າຍດີພໍ່ແມ່ພີ່ນ້ອງເບິດທຸກໝູ່ທຸກຄົນເລີຍເດີ ທີ່ເຂົ້າມາຮັບຊົມຊ່ອງສາວໄຂ່ເນາະ ມາເປັນກຳລັງໃຈໃຫ້ສາວໄຂ່. ອັນນີ້ສາວໄຂ່ຊິມາກັບເມນູບ້ານໆຄືເກົ່າເນາະພີ່ນ້ອງເນາະ. ນີ້ເມນູທອດປາເນາະ ຫຼືວ່າປາປັ້ນນັ້ນເອງ. ວ່າຊິໄປເຮັດແບບໃດ ໄປເບິ່ງກັນເລີຍເນາະພີ່ນ້ອງເນາະ. ເພາະວ່າເມນູນີ້ກະ ສາວໄຂ່ກໍເຄີຍກິນຢູ່ເຮືອນຄືກັນເນາະ ຢູ່ບ້ານສາວໄຂ່ຄືກັນເນາະ. ເຄີຍກິນແຕ່ນ້ອຍໆຈົນເຖົ້າຊຸມື້ນີ້ເນາະ ກໍກິນແບບນີ້ຕະຫຼອດເນາະ. ສາວໄຂ່ກໍຊິລອງເຮັດໃຫ້ເບິ່ງເນາະວ່າເຮັດຈັ່ງໃດ ປາປັ້ນເນາະ ຊື່ມັນປາປັ້ນ. ເມນູນີ້ກໍຊິເປັນຄ້າຍໆກັບທອດມັນເນາະ ທອດມັນປາກາຍຫຍັງປະມານນີ້ ແຕ່ວ່າມັນບໍ່ແມ່ນທອດມັນປາກາຍເນາະ. ແຕ່ວ່າອັນນີ້ມັນ ບອກວ່າລັກສະນະມັນຄ້າຍໆກັນຊື່ໆເນາະ ເວລາເຮັດອອກມາ. ແຕ່ວ່ານີ້ມັນເປັນປາປັ້ນເນາະ ບ້ານສາວໄຂ່ເອີ້ນປາປັ້ນ. ແຕ່ວ່າສາວໄຂ່ຊິເອົາປານິນເຮັດເນາະ ເພາະວ່າມັນມີປານິນກໍຊິເອົາປານິນເຮັດ. ໄປ ໄປຮັບຊົມກັນເລີຍເນາະພີ່ນ້ອງເນາະ. ປານີ້ເຂົາກໍໃສ່ຂີ້ມາແລ້ວເນາະ ໃສ່ມາແຕ່ຮ້ານກໍໄດ້. ດຽວສາວໄຂ່ຊິເອົາສັນ ແລ້ວພີ່ນ້ອງ ນີ້ ແລ້ວກໍມາຫັ່ນໃບບັກຂີ້ກູດເດ້ເນາະພີ່ນ້ອງເນາະ. ຫັ່ນຜັກຊີຝຣັ່ງໃສ່ນຳເນາະ ຫຼາຍໂພດ. ອັນນີ້ສາວໄຂ່ຊິຕຳຜັກກະທຽມ ແລ້ວກໍຫົວຜັກທຽມເນາະ ແລ້ວກໍບັກພິກເນາະ. ຕຳບັກພິກກັບກະທຽມໄດ້ແລ້ວ ເຮົາກໍໃສ່ປາໄດ້ເນາະ ໃສ່ປາທີ່ເຮົາສັບໜຶ່ງເນາະ. ສາວໄຂ່ກໍຊິໃສ່ຜັກຫອມລົງເລີຍເນາະ ກັບອັນນັ້ນ ຜັກທີ່ຫັ່ນໄວ້ເນາະ ໃບບັກຂີ້ຫູດກັບຜັກຊີຝຣັ່ງ ໃສ່ລົງໄປເລີຍ. ເຮົາກໍຊິມາປຸງກັນເລີຍເນາະພີ່ນ້ອງເນາະ. ສາວໄຂ່ກໍເປັນຄົນປາກຂາດປາແດກບໍ່ໄດ້ຄືເກົ່າເນາະ ໃສ່ປາແດກໄປໜ້ອຍໜຶ່ງ ນ້ຳຕານ ແປ້ງນົວເນາະ ໃສ່ລົດດີໄປໜ້ອຍໜຶ່ງເດີພີ່ນ້ອງເດີ. ສູດບ້ານໆຄືເກົ່າເນາະ. ນີ້ພີ່ນ້ອງ ຫຼັງຈາກທີ່ສາວໄຂ່ໃສ່ເຄື່ອງປຸງແລ້ວກໍຕຳໃຫ້ມັນເຂົ້າກັນເນາະ. ນີ້ ຊິອອກມາປະມານນີ້ເນາະ. ຂັ້ນຕອນທີ່ສຳຄັນເນາະ ບັດນີ້ເນາະ ຮອດຂັ້ນຕອນການປັ້ນແຜ່ນເນາະພີ່ນ້ອງເນາະ. ເຮັດເປັນແຜ່ນ ສາວໄຂ່ກະລ້າງມືສະອາດແລ້ວເດີພີ່ນ້ອງ ລ້າງມືສະອາດແລ້ວ ແຕ່ວ່າສາວໄຂ່ກໍຂໍໃຊ້ມືເດີ ເພາະວ່າໃສ່ຖົງມືບໍ່ຖະໜັດເນາະ. ລ້າງມືສະອາດແລ້ວເຮົາກໍຈັ່ງມາປັ້ນເນາະພີ່ນ້ອງເນາະ. ໃສ່ຖົງມືບໍ່ຖະໜັດ ບໍ່ຄືມືແບບນີ້. ທີ່ຈິງແລ້ວຫັ້ນຕ້ອງມີອັນນັ້ນເດີພີ່ນ້ອງ ມີໃບຕອງເນາະ ແບບວ່າປັ້ນແບບນີ້ ແລ້ວກະເອົາຮອງໃບຕອງ ແລ້ວຈັ່ງເອົາໄປທອດ ແຕ່ຊິບໍ່ຕິດກະທະເນາະ. ແຕ່ວ່າສາວໄຂ່ບໍ່ມີໃບຕອງເນາະ ກະບໍ່ໃສ່ກະໄດ້ ກະປັ້ນໄປເລື້ອຍໆເນາະ. ປັ້ນໄດ້ກະໜ້າຕາກະຊິອອກມາປະມານນີ້ເນາະ. ໄປ ເຮົາໄປທອດກັນເລີຍເນາະ. ແຜ່ນນ້ອຍແຜ່ນໃຫຍ່ກະບໍ່ຕ້ອງຊີຣຽສເນາະພີ່ນ້ອງເນາະ. ສາວໄຂ່ກະໄດ້ເອົາລົງກະທະໃຫ້ເນາະ ແຕ່ວ່າສາວໄຂ່ວ່າຄິດວ່າແຕ່ສາວໄຂ່ກົດເປີດກ້ອງແຫຼະ ບໍ່ໄດ້ເປີດພີ່ນ້ອງ ແຕ່ບໍ່ໄດ້ເຫັນຕອນເອົາລົງເນາະ. ນ້ຳມັນມັນຮ້ອນໆ ເຮົາກະເອົາລົງເລີຍເນາະພີ່ນ້ອງເນາະ. ແຕ່ຢູ່ບ້ານນະ ຖ້າມີໃບຕອງນະພີ່ນ້ອງ ບໍ່ຕ້ອງທອດນ້ຳມັນຫຼາຍຂະໜາດນີ້ເນາະ. ຢູ່ບ້ານນະມີໃບຕອງ ເອົາໃບຕອງຮອງນ້ຳມັນແບບຕິດກະທະຈັກໜ້ອຍເນາະ ນ້ຳມັນຕິດກະທະຈັກໜ້ອຍ ບາດນີ້ກະເອົາໃບຕອງຮອງ ອັນນີ້ເຮົານີ້ເນາະ ເປັນແຜ່ນປາເຮົານີ້ເນາະ ເອົາລົງກະທະ ມັນກະຊິບໍ່ຕິດກະທະ ເຮົາໃສ່ນ້ຳມັນໜ້ອຍໄດ້ເນາະ. ແຕ່ນີ້ໃສ່ນ້ຳມັນໜ້ອຍບໍ່ໄດ້ ຢ້ານເພິ່ນຕິດກະທະເນາະ. ໃສ່ຈານໄດ້ເນາະພີ່ນ້ອງເນາະ. ເອົ້າ ຕອນນີ້ສາວໄຂ່ແອບຊິມໄປ ແຊບ. ນີ້ພີ່ນ້ອງ ກະຊິປະມານນີ້ລະເນາະ. ເປັນຕາແຊບບໍ່? ຊິຕຳບັກຖົ່ວເນາະພີ່ນ້ອງເນາະ ເອົາໄປກິນກັບປາປັ້ນເຮົາ. ສາວໄຂ່ກະຖ່າຍຕອນຕຳບໍ່ລະອຽດປານໃດເນາະພີ່ນ້ອງເນາະ. ສາວໄຂ່ກະຊິຟ້າວເຮັດງານເນາະ ຟ້າວກິນຟ້າວເຮັດງານ. ແຊບເດີພີ່ນ້ອງ ຫາກິນບໍ່? ແຊບເດີພີ່ນ້ອງ ມາເດີ ມາກິນນຳສາວໄຂ່ເດີ. ອັນນີ້ເຂົ້າໜຽວເນາະ ຊື້ມາ 10 ບາດ. ມື້ນີ້ນ້ອງແນງບໍ່ກິນນຳເນາະ ມື້ນີ້ເນາະ. ອັນນີ້ກະຊິເປັນປະມານນີ້ເນາະ. ແຊບເດ້ນີ້ພີ່ນ້ອງ. ຖ້າໃຜມັກແຕ່ອາຫານແບບຢູ່ທາງບ້ານເນາະ ມາກິນແບບແຈ່ວປາແດກແຮງມັກ. ເຂົ້າກັນ ເຂົ້າກັນກັບຕຳບັກຖົ່ວ. ກິນຄຳໜ້ອຍມັນບໍ່ອີ່ມໄວເນາະພີ່ນ້ອງເນາະ. ກິນຄຳໃຫຍ່ຟ້າວອີ່ມ ຟ້າວໄປເຮັດງານ. ຖ້າໃຜກະຊິກິນງ່າຍໆເນາະ ມີຫຍັງກະກິນເນາະ. ບາງເທື່ອນະ ສາວໄຂ່ກະຕຳບັກຖົ່ວກິນຊື່ໆໄດ໋ ແຕ່ວ່າກິນແຕ່ບັກຖົ່ວກັບເຂົ້າໜຽວກະກິນໄດ້. ນີ້ກໍເຂົ້າເໜືອກໍໄດ້ພີ່ນ້ອງ ແຊບດອກ. ຄລິບນີ້ສາວໄຂ່ກະຊິພໍໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ ພໍ້ກັນຄລິບໜ້າເນາະພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມສາວໄຂ່ແດ່ເດີ ເພື່ອເປັນກຳລັງໃຈໃຫ້ສາວລາວຄົນນ້ອຍທີ່ວ່າເຂົາໄປເຮັດງານຢູ່ໄທເນາະ ສູ້ເພື່ອຄອບຄົວຢູ່ທາງບ້ານເນາະ. ບາຍບາຍ ສະບາຍດີ ພໍ້ກັນຄລິບໜ້າເດີພີ່ນ້ອງ ຢ່າລືມກົດກະດິ່ງໃຫ້ສາວໄຂ່ນຳເດີ.